ສະບາຍດີ FC ມື້ນີ້ຊິກາບໝາກສີດາເນາະ ສີດາພັນດີເນາະ ກາບໄວ້ລົງເດືອນ 6 ມີຫຼາຍເດີ ຜູ້ໃດສົນໃຈເນາະ ກໍສາມາດທັກມາຊື້ໄດ້. ປັດຈຸບັນນີ້ມີຕົ້ນທີ່ກາບໄວ້ຫຼາຍເນາະ ກໍມີຫຼາຍຕົ້ນຢູ່ເນາະ ທີ່ຂ້າພະເຈົ້າໄດ້ກາບໄວ້ ໄປເບິ່ງກັນເນາະ. ນີ້ເນາະພີ່ນ້ອງ ສີດາພັນດີທີ່ຂ້າພະເຈົ້າການໄວ້ ສີດາໃຫຍ່ເນາະ ສີດາຂາວ ສີດາໃຫຍ່ ຜູ້ໃດສົນໃຈສັ່ງຊື້ໄດ້ພີ່ນ້ອງ ມັນມີຕົ້ນໜຶ່ງ 70 ພັນເນາະ ສາມາດເອົາໄປປູກໄດ້ເດືອນ 6 ນີ້ ເປັນໝາກຄາເບົາເລີຍພີ່ນ້ອງເນາະ. ນີ້ເປັນແລ້ວ ອັນນີ້ກໍເລີ່ມເປັນແລ້ວ ນີ້ໃຫ້ພີ່ນ້ອງເບິ່ງເນາະ. ນີ້ເຫັນບໍ່ ຖືວ່າຊື້ໄປປູກແລ້ວເປັນໝາກເລີຍພີ່ນ້ອງເນາະ. ອັນນີ້ໝາກທີ່ຂ້າພະເຈົ້າຫໍ່ໄວ້ເນາະ ຫໍ່ໄວ້ ອັນນີ້ກໍຊິການໂຕພັນດີເນາະ. ກໍມາເບິ່ງນຳກັນເນາະວ່າທັກສະການການຕົ້ນໝາກສີດາ ຫຼືຕົ້ນໝາກນາວເນາະ ຄ້າຍໆກັນເນາະພີ່ນ້ອງເນາະ ການແບບໃດເນາະ ມາເບິ່ງນຳກັນເລີຍ. ກ່ອນອື່ນເຮົາຕ້ອງກຽມອຸປະກອນເນາະພີ່ນ້ອງ ນີ້ ຂ້າພະເຈົ້າໃຊ້ໂຕນີ້ສຳລັບຕົ້ນໃຫຍ່ເນາະ ຊື້ມາ ແຕ່ວ່າບໍ່ມີໂຕນີ້ກໍໃຊ້ຄັດເຕີ ຄັດເຕີນີ້ເນາະ ຫຼືວ່າມີດກໍໄດ້ເນາະ ສຳລັບການ. ແລ້ວໂຕຕໍ່ມາກໍຄືເບົາເນາະພີ່ນ້ອງ ເບົາສຳລັບການ ອາດຈະເປັນສີດຳສີຂາວທີ່ເຂົາຂາຍໃນອອນລາຍເນາະ ຊື້ເອົາ ແຕ່ບໍ່ຢາກຊື້ກໍເຮົາໃຊ້ຖົງຢາງກໍໄດ້ພີ່ນ້ອງເນາະ ຫ້າຍ ຂຸຍບັກພ້າວນີ້ ຂຸຍບັກພ້າວທີ່ຂ້າພະເຈົ້າຕຽມມາເນາະ ແລ້ວກໍແນວຕັດເນາະ ນີ້ ສຳລັບການຕົ້ນໄມ້ເນາະ ມີຂຸຍບັກພ້າວ ກະປິເພື່ອເລັ່ງຮາກເນາະ. ໄປເບິ່ງນຳກັນເລີຍເນາະ ກໍຊິການຕົ້ນນີ້ພີ່ນ້ອງ ຕົ້ນນີ້ເປັນໝາກແລ້ວເນາະ ໝາກສອງໝາກເລີຍ. ດຽວຊິເອົາຕົ້ນນີ້ເນາະ ນີ້ຈົ່ງໄວ້ມັນເປັນໝາກຄືນະ ຍັງເສຍດາຍມັນຢູ່ພີ່ນ້ອງ. ຖ້າເປັນຕົ້ນນ້ອຍເຮົາກໍໃຊ້ໂຕນີ້ບໍ່ໄດ້ເນາະ ນີ້ບໍ່ໄດ້ ນັ້ນເຮົາຕ້ອງໃຊ້ໂຕນີ້. ເຮົາໃຊ້ມີດຄັດເຕີນີ້ຫັ່ນ. ຫັ່ນກາບມັນອອກເດີພີ່ນ້ອງເດີ ງ່າຍໆເນາະ ຖ້າຜູ້ໃດຢາກເຮັດກໍໄປລອງເຮັດເບິ່ງເນາະ ປະມານເດືອນໜຶ່ງກໍສາມາດແຕກຮາກແລ້ວ ຫຼື 15 ວັນ ອີງຕາມການຂະຫຍາຍໂຕຂອງຮາກແຕ່ລະຕົ້ນເນາະ. ແຕ່ຖ້າຜູ້ໃດບໍ່ມີເວລາເນາະ ບໍ່ມີເວລາການ ບໍ່ມີເວລາເຮັດ ກະມັນຫຍຸ້ງມັນຍາກ ຊື້ອຸປະກອນຫຼາຍຢ່າງ ກະມາຊື້ນຳຂ້າພະເຈົ້າໄປປູກກໍໄດ້ພີ່ນ້ອງເນາະ ບໍ່ແພງເນາະ ຕົ້ນໜຶ່ງ 70 ພັນ ແຕ່ຖ້າຊື້ຫຼາຍອາດຈະຫຼຸດໃຫ້ຢູ່ເນາະ ຄັນຮອດ 10 ຕົ້ນຂຶ້ນໄປກໍຊິຂາຍປະມານ 60 ຫຼື 65 ນີ້ແຫຼະເນາະ ອີງຕາມລົມກັນເນາະພີ່ນ້ອງເນາະ. ສະໜັບສະໜູນຊ່ວຍແດ່ເດີ ເພື່ອເປັນກຳລັງໃຈໃນການເຮັດຕົ້ນໄມ້ນີ້ ບໍ່ຜິດຫວັງແນ່ນອນພີ່ນ້ອງ ເອົາໄປປູກເປັນໝາກແລ້ວ ນີ້ເຫັນບໍ່ ເປັນແລ້ວນີ້ ຖືວ່າສຳເລັດເນາະ. ແລ້ວຫັ່ນອີກບາດໜຶ່ງ. ຈາກແລ້ວແລ້ວ ເອົາໃສ່ກະປິທາທາງເທິງເດີພີ່ນ້ອງເດີ ອອກເທິງທີ່ມັນຊິອອກຮາກນັ້ນແຫຼະ ລຸໄປຕາມນີ້ ເພາະວ່າກະປິນີ້ມັນຈະເປັນຕົວຊ່ວຍໃນການຂະຫຍາຍຮາກເນາະ ໃຫ້ຮາກມັນປ່ອງໄວພີ່ນ້ອງເນາະ. ນີ້ຖືວ່າສຳເລັດ. ຫຼັງຈາກນັ້ນຂ້າພະເຈົ້າກໍເອົາອຸປະກອນນີ້ມາ ແລ້ວກໍໃສ່ຂຸຍບັກພ້າວຍັດໃສ່ເນາະ. ຄືເປົ່າຍັດໃສ່ແບບນີ້ພີ່ນ້ອງ. ຈາກນັ້ນເຮົາກໍມາປິດນີ້ ໃສ່ເຄິ່ງກາງເດີພີ່ນ້ອງເດີ. ນີ້ ຕົວນີ້ງ່າຍເນາະ ມັນຈະມີລັອກຂອງມັນພີ່ນ້ອງ. ຈີບເຂົ້າລັອກເລີຍ ຮຽບຮ້ອຍ. ຖືວ່າສຳເລັດເນາະ ຕົວນີ້ ສຳເລັດໄປແລ້ວຕົ້ນທີສອງເນາະ. ອັນນີ້ຄືເຕັກນິກການໝາກສີດາພີ່ນ້ອງເນາະ. ກໍຖືວ່າສຳເລັດເນາະພີ່ນ້ອງເນາະ. ນີ້ໄດ້ສອງກິ່ງ ປະມານ 2 ເດືອນເນາະ ຫຼືເດືອນປາຍ ຂ້າພະເຈົ້າຈະມາຕັດເນາະ. ແນ່ນອນມັນອອກຮາກແນ່ນອນພີ່ນ້ອງເນາະ. ເອົາໄປເຮັດເບິ່ງເດີ. ເອົາ ອັນນີ້ກ່ອນ.